ສະບາຍດີທ່ານຜູ້ຊົມເນາະ. ຄລິບນີ້ຊິມາຕອບເນາະ ທີ່ຫຼາຍໆຄົນເຂົາຖາມເຂົ້າມາວ່າ ເຂດບ້ານນອກບ້ານນາເຂົາເຈົ້າປູກ ເຮັດໄຮ່ເຂົາເຈົ້າປູກຫຍັງແດ່ເນາະ. ຄລິບນີ້ມີຄຳຕອບເດີພີ່ນ້ອງເດີເນາະ. ແລ້ວກະຊິພາມາເບິ່ງເລີຍເນາະ ວ່າເຮົາປູກຫຍັງແດ່ເນາະ ໃນບ່ອນໄຮ່ເນາະ ບ່ອນໄຮ່ທີ່ເຂົາເຈົ້າເຮັດໄຮ່ ແລ້ວເຂົາປູກຫຍັງແດ່ ຫຼືວ່າປູກເຂົ້າຢ່າງດຽວບໍ່ເນາະ. ອັນທີໜຶ່ງເນາະພີ່ນ້ອງເນາະ ອັນທີໜຶ່ງຄືເຂົ້າເນາະ ເນາະ ນີ້ຄືກົກເຂົ້ານີ້ເນາະ. ອັນທີສອງຄືໝາກແຕງເນາະພີ່ນ້ອງເນາະ ນີ້ແຕງກົວເດີພີ່ນ້ອງເດີເນາະ. ໄປຕໍ່ອີກເນາະ ຍັງມີຫຼາຍຢ່າງພີ່ນ້ອງ. ອັນທີສາມນີ້ໝາກພິກພີ່ນ້ອງເນາະ ໝາກພິກກໍຫຼາຍໆຕົ້ນເນາະ ທົ່ວໄຮ່ເລີຍ ເຂົາປູກເນາະ ນີ້ເນາະ. ເຂົ້າໂພດກໍຫຼາຍ ບໍ່ແມ່ນວ່າກົກດຽວເດີ ບໍ່ແມ່ນວ່າກົກດຽວເອົາມາໂຊເດີພີ່ນ້ອງເດີເນາະ. ແຕ່ວ່າແນະນຳຄົນທີ່ເຂົາເຈົ້າບໍ່ຮູ້ຈັກເນາະວ່າ ຄົນທີ່ເຮັດໄຮ່ເຂົາເຈົ້າປູກຫຍັງແດ່ເນາະ. ອັນນີ້ຄືເຂົ້າໂພດເນາະ ໝາກຜັກ ໝາກອຶ ມີໝົດພີ່ນ້ອງ. ນີ້ຄືກົກໝາກຜັກເນາະ ນີ້ ນີ້ເນາະ. ອັນນີ້ຄືໝາກອຶເນາະ ໝາກບວບ ກົກຖົ່ວເນາະ ກົກໝາກຖົ່ວ ແລ້ວກໍໂພດຄືເກົ່າ ຕົວນີ້ກໍ ນີ້ເນາະ ມີໝາກອຶ ມີໝາກຖົ່ວ ນີ້ຄືກົກໝາກຖົ່ວເດີພີ່ນ້ອງເດີ. ນີ້ ເຂົາປູກຫຼາຍໆຢ່າງເນາະ. ໄປເບິ່ງກັນຕໍ່ອີກເນາະ. ນີ້ ບ່ອນທີ່ດິນເຈື່ອນເນາະ ມັນເປັນເຫວຈັ່ງຊີ້ ເຂົາເຈົ້າປູກອັນນີ້ພີ່ນ້ອງເນາະ ນີ້ ປູກຜັກອີ່ຄູເນາະ ນີ້ ຜັກອີ່ຄູໄປເບິດ ແມ່ນໝົດເນາະ ຕັ້ງແຕ່ລຸ່ມພຸ້ນຂຶ້ນມາເທິງຈົນໝົດນີ້ເລີຍເນາະ. ບ່ອນທີ່ມັນເຈື່ອນ ບ່ອນເຫວ ມັນເປັນເຫວ ເປັນບ່ອນນ້ຳເຊາະນ້ຳເຈື່ອນເນາະ ມັນເປັນເຫວ ເຂົາເຈົ້າຈະປູກຜັກອີ່ຄູນີ້ເນາະ. ຄັນວ່າຄົນຊົນເຜົ່າຕະໂອຍ ເຂົາເຈົ້າຈະປູກແບບນີ້ເກືອບທຸກຫຼັງຄາເຮືອນເນາະ ຄົນທີ່ເຂົາເຈົ້າເຮັດໄຮ່ເນາະ. ຜູ້ທີ່ມີນາເນາະ ຜູ້ທີ່ມີນາເຂົາເຈົ້າກໍບໍ່ປະເຮັດໄຮ່ເນາະພີ່ນ້ອງເນາະ ເພາະວ່າໄຮ່ເປັນອາຊີບຫຼັກຂອງຊົນເຜົ່າ ເພາະວ່າໄຮ່ເຂົາເຈົ້າບໍ່ເຮັດຫຼາຍ ເຂົາເຈົ້າກໍເຮັດໜ້ອຍ. ຄັນຄົນທີ່ມີນາເນາະ ມີນາ ມີເນື້ອທີ່ນາ ເຂົາເຈົ້າເຮັດນາ ແລ້ວກໍເຂົາເຈົ້າເຮັດໄຮ່ໜ້ອຍໜຶ່ງເນາະ ພໍໄດ້ປູກໝາກພິກ ປູກຜັກ ປູກໝາກແຕງເນາະ ກະພໍໄດ້ໃຊ້ຄອບຄົວເນາະພີ່ນ້ອງເນາະ. ກະເຂົາເຈົ້າຈະບໍ່ປະແນ່ນອນເນາະ ກະມີຫຼາຍໆໝູ່ບ້ານຢູ່ເນາະ ໃນທົ່ວເມືອງຂອງເຂົາເຈົ້າເນາະ ຈະມີຫຼາຍບ້ານຢູ່ທີ່ມີນາ ແຕ່ເຂົາເຈົ້າຈະບໍ່ປະໄຮ່ຢ່າງແນ່ນອນເນາະພີ່ນ້ອງເນາະ. ເພາະວ່າໄຮ່ນີ້ເຮົາສາມາດປູກຫຼາຍໆສິ່ງຫຼາຍຢ່າງເນາະພີ່ນ້ອງເນາະ. ໄປເບິ່ງອີກພີ່ນ້ອງນີ້ເນາະ ພາພີ່ນ້ອງໄປເບິ່ງອີກ ຍັງຫຼາຍ ຫຼາຍຊະນິດເດ້ພີ່ນ້ອງເນາະ. ມີໝາກງາ ໝາກເດືອຍ ໝາກ ນີ້ ໝາກພິກອີກນີ້ ຫຼາຍ ຈັກໝາກອີ່ຫຍັງ ອອກໝາກນ້ອຍໆ ນ້ອຍໆ ບໍ່ຈັກເນາະ. ຈັກແຕ່ພາສາຕົນເອງເນາະ. ນີ້ມີແຕ່ກົກໝາກພິກພີ່ນ້ອງເນາະ. ນີ້ເຫັນບໍ່ ໝາກແຕງເນາະ. ນີ້ແຫຼະຄືຄຳຕອບເນາະ ຜູ້ທີ່ບໍ່ຈັກເນາະ ວ່າເຂົາເຈົ້າເຮັດຫຍັງແດ່ ຄືເຂົາເຈົ້າເຮັດໄດ້ຫຼາຍປີ ຕັ້ງແຕ່ສະໄໝບູຮານເຖິງປັດຈຸບັນນີ້ເນາະ. ອັນນີ້ຄືຄຳຕອບເດີພີ່ນ້ອງເດີເນາະ. ຄັນຖາມວ່າມ່ວນບໍ່ເຮັດໄຮ່ ກໍບໍ່ມ່ວນ ເມື່ອຍເນາະພີ່ນ້ອງເນາະ. ແຕ່ອັນນີ້ຄືອາຊີບເນາະ ອາຊີບຂອງຄົນຊົນເຜົ່າ ອາຊີບຂອງຄົນທີ່ບໍ່ມີລາຍໄດ້ສູງເນາະ ຄືຂ້າພະເຈົ້ານີ້ເນາະ ກະຕ້ອງໄດ້ດີ້ນລົນ ເຮັດໄຮ່ເຮັດສວນ ເຮັດນາແດ່ເນາະ ພໍໄດ້ລ້ຽງລູກລ້ຽງເຕົ້າເນາະ. ນີ້ເນາະ ບ່ອນກົກໄມ້ສອດເສຍຫຍ້າແລ້ວ ເຂົາເຈົ້າຈະປູກຢາເນາະ. ນີ້ ໂຕນີ້ກະເກືອບທຸກໝູ່ບ້ານນີ້ເດີພີ່ນ້ອງເດີເນາະ. ນີ້ ປູກຢາ ກະບໍ່ແມ່ນກົກສອງກົກນີ້ເດ້ເນາະ ຫຼາຍ ແມ່ນໝົດ ແມ່ນໝົດນີ້ເນາະ ປູກຢາໝົດເນາະ. ແຕ່ລະບ່ອນເຫງົາ ໄມ້ສອດ ໄມ້ໄລ່ ໄມ້ເຫ້ຍກະຢາເນາະ ເຂົາເຈົ້າຈະປູກຢາສູບແບບນີ້ເລີຍເນາະ. ເຂົາເຈົ້າຈະປູກຢາສູບ ປູກໝາກພິກອ້ອມເນາະ. ນີ້ ຫັ້ນເຫັນບໍ່ ປູກໝາກພິກເນາະ. ເອົາ ຄລິບນີ້ກະຊິມີເທົ່ານີ້ໄວ້ກ່ອນເນາະພີ່ນ້ອງເນາະ.